ແຂວງຜົ້ງສາລີ ຝຶກອົບຮົມການເປັນຄູຝຶກນຳໃຊ້ແອັບແມ່ລູກສຸຂະພາບດີ. ກອງປະຊຸມຝຶກອົບຮົມການນຳໃຊ້ແອັບແມ່ລູກສຸຂະພາບດີ ສຳລັບລະດັບເມືອງແຂວງຜົ້ງສາລີ ຂອງໂຄງການເສີມສ້າງຄວາມສາມາດດ້ານການບໍລິການທີ່ມີຄຸນນະພາບເພື່ອແມ່ເດັກເກີດໃໝ່ ແລະ ເດັກນ້ອຍທີ່ແຂວງຜົ້ງສາລີ ໄລຍະທີ 4 ຈັດຂຶ້ນໃນວັນທີ 4 ຫາວັນທີ 5 ທັນວາ 2025 ນີ້ ທີ່ສະໂມສອນໃຫຍ່ເມືອງບຸນເໜືອ, ໂດຍການເປັນປະທານຂອງກອງປະຊຸມຝຶກອົບຮົມແມ່ນທ່ານ ດຣ. ພອນໄຊ ຕຸລາພັນ ຮອງຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ, ມີຫົວໜ້າແຜນງານສຸຂະພາບປະຈຳອົງການແຄນານາຊາດປະຈຳ ສປປ ລາວ, ຜູ້ບໍລິຫານອົງການແຄປະຈຳແຂວງຜົ້ງສາລີ, ຄະນະຄູຝຶກ, ນັກສຳມະນາກອນ ແລະ ທີມງານອົງການແຄນານາຊາດປະຈຳ ສປປ ລາວ. ຈຸດປະສົງເປົ້າໝາຍຂອງການຈັດຝຶກອົບຮົມຄັ້ງນີ້ ມີສາມຈຸດປະສົງຫຼັກຄື ເພື່ອສ້າງຄວາມເຂັ້ມແຂງຄວາມສາມາດຂອງຜູ້ໃຫ້ບໍລິການດ້ານສຸຂະພາບ ເພື່ອນຳໃຊ້ສຳລັບການຕິດຕາມ, ບັນທຶກ ແລະ ປັບປຸງການບໍລິການສຸຂະພາບແມ່ ແລະ ເດັກ ແລະ ຂໍ້ມູນດ້ານໂພຊະນາການ ເພື່ອມອບໝາຍຜູ້ນຳໃຊ້ແອັບ ແລະ ຜູ້ເບິ່ງແຍງເວັບທີ່ມີສຸຂະພາບດີ ເພື່ອຮັບປະກັນບົດບາດ ແລະ ຄວາມຮັບຜິດຊອບທີ່ຊັດເຈນໃນໄລຍະການດຳເນີນງານຂອງແອັບມືຖື ເພື່ອປະເມີນການໃຊ້ແອັບທີ່ມີສຸຂະພາບດີໃນການຕັ້ງຄ່າຕົວຈິງ ເຊັ່ນ ການຍອມຮັບ ແລະ ວາງແຜນການເປີດຕົວການນຳໃຊ້ແອັບໃນສະຖານທີ່ດູແລສຸຂະພາບ. ໂຄງການດັ່ງກ່າວໄດ້ຈັດຕັ້ງປະຕິບັດກິດຈະກຳຢູ່ 45 ບ້ານ, 13 ສຸກສາລາເປົ້າໝາຍໃນສາມເມືອງ ທີ່ເມືອງຂວາ, ເມືອງໃໝ່ ແລະ ເມືອງສຳພັນ. ໂຄງການນີ້ແມ່ນໄດ້ຮັບທຶນຈັດຕັ້ງປະຕິບັດກິດຈະກຳຈາກກະຊວງການຕ່າງປະເທດລຸກຊຳບວກ ແລະ ມີໄລຍະເວລາໂຄງການຮອດທ້າຍເດືອນທັນວາ ປີ 2027. ທັງນີ້ກໍເພື່ອຫຼຸດຜ່ອນອັດຕາການຕາຍຂອງແມ່ ແລະ ເດັກ, ປັບປຸງຜົນໄດ້ຮັບດ້ານສຸຂະພາບຂອງແມ່ຍິງໄວໜຸ່ມ ແລະ ເດັກນ້ອຍໃນຊ່ວງ 1,000 ວັນທຳອິດຂອງຊີວິດ, ໂດຍການປັບປຸງການເຂົ້າເຖິງການບໍລິການສຸຂະພາບທີ່ດີສຳລັບແມ່ ແລະ ເດັກ, ປັບປຸງດ້ານສະບຽງອາຫານ, ໂພຊະນາການສຳລັບແມ່ຍິງໄວຈະເລີນພັນ, ເດັກຊາຍ ແລະ ກຸ່ມທີ່ມີຄວາມສ່ຽງອື່ນໆໃນຊຸມຊົນເປົ້າໝາຍ, ພ້ອມກັບສ້າງຄວາມເຂັ້ມແຂງທາງດ້ານເສດຖະກິດການເງິນໃຫ້ກັບແມ່ຍິງ ແລະ ໄວໜຸ່ມຍິງຊາຍໃນບ້ານເປົ້າໝາຍ ແລະ ສ້າງສາຍພົວພັນທີ່ເຂັ້ມແຂງກັບບັນດາພາກສ່ວນກ່ຽວຂ້ອງໃນທ້ອງຖິ່ນ ເຊັ່ນ ອຳນາດການປົກຄອງພາກລັດ ແລະ ອຳນາດການປົກຄອງບ້ານ.